ລົງເນນທັງໝົດ. ຈະຕັ້ງພິທີສຳລັບໝາກເບັງນຳຄອບຄົວການນຳພັກລັດຂັ້ນສູງ ທີ່ໄດ້ຖືໝາກເບັງທັງແປດທ່ານ. ທາງຄະນະຈັດຕັ້ງພິທີນິມົນ ແລະ ຈະເລີນພອນໄດ້ເບິ່ງໃນການຈັດຕັ້ງ. ນິມົນພະສົງອົງເນນໄດ້ເຂົ້າເຕັ້ນ ສຳລັບສະຖານທີ່ນັ່ງຂອງພະສົງອົງເນນ ຈະເລີນພອນອອກຕົນຍາດໂຍມ ເພາະວ່າພະສົງອົງເນນມີເປັນຈຳນວນຫຼາຍ ເຕັ້ນມວນຊົນອອກຕົນຍາດໂຍມ ຈະເລີນພອນໄດ້ເຂົ້ານັ່ງສະຖານທີ່ທັງເບື້ອງຫຼັງທັງເບື້ອງໜ້າ. ທາງເບື້ອງໜ້າຫຍ້າທຽມສີແດງ ຈະເປັນທາງຄະນະດົນຕີທີ່ມາກັບຂະບວນ. ນິມົນພະສົງອົງເນນໄດ້ເຂົ້າສູ່ສະຖານທີ່ສຳລັບພະສົງອົງເນນທີ່ມາຮ່ວມພິທີເກົ້າຕົວເມືອງໃນນະຄອນຫຼວງວຽງຈັນ ແລະ ຈາກຕ່າງແຂວງ ສິດສານຸສິດທີ່ເດີນທາງມາຈາກທຸກສາລະທິດ. ສຳລັບສະຖານທີ່ນັ່ງ ສຳລັບພະສົງອົງເນນ ນັ່ງທາງເບື້ອງຫຼັງ ຈະນັ່ງໄດ້ສະດວກຫຼືບໍ່ສະດວກ ກະນິມົນໄດ້ຫາຈຸດນັ່ງຕາມຄວາມເໝາະສົມ. ພະສົງອົງເນນມາຈາກທຸກສາລະທິດ ມວນຊົນສັດທາສາທຸຊົນອອກຕົນຍາດໂຍມ ພໍ່ແມ່ອອກຕົນຍາດໂຍມທ່ານທັງຫຼາຍທີ່ມາຮ່ວມພິທີກໍເຊັ່ນດຽວກັນ. ສຳລັບເບື້ອງເຕັ້ນມວນຊົນ ຕັ້ງທີ່ໄດ້ຕຽມໄວ້ ກໍຖືວ່າຈຳນວນສົມຄວນ. ຖ້າຍາດໂຍມອາດຈະບໍ່ພຽງພໍໃນການນັ່ງ ກໍຈະເລີນພອນຫາຈຸດນັ່ງໃນຈຸດທີ່ເໝາະສົມ. ສ່ວນຄອບຄົວການນຳພັກລັດຢູ່ທາງເບື້ອງ ໃນຂະນະນີ້ມີທັງຄະນະຈັດຕັ້ງພິທີ ໃນຄະນະຊາປະນະກິດລະດັບຊາດທີ່ໄດ້ຮັບຜິດຊອບໃນສ່ວນຂອງຄອບຄົວການນຳພັກລັດ ກຳລັງໄດ້ເຂົ້າມານັ່ງປະຈຳທີ່. ໃນຂະນະນີ້ ຄະນະພິທີການ ແລະ ສະຖານທີ່ກຳລັງຈັດກຽມຄວາມພ້ອມ. ຄະນະກຳມະການ ຄະນະສົງ ຄະນະຜູ້ປະຕິບັດວຽກງານໃນແຕ່ລະສ່ວນ ນິມົນໄດ້ເບິ່ງຄວາມພ້ອມ ແລະ ຄວາມເປັນລະບຽບຮຽບຮ້ອຍຈົບງາມ ກ່ອນທີ່ຈະໄດ້ດຳເນີນຕາມວາລະພິທີ. ຈະເລີນພອນມວນຊົນທຸກທ່ານໄດ້ເຂົ້າປະຈຳທີ່. ຂໍຈະເລີນພອນທຸກທ່ານໄດ້ເຂົ້າປະຈຳທີ່. ຈະເລີນພອນມວນຊົນທຸກທ່ານໄດ້ເຂົ້າປະຈຳທີ່. ຈະເລີນພອນທຸກທ່ານໄດ້ຍ່າງດ້ວຍການສະຫງົບ. ນິມົນທາງຄະນະກຳມະການ ຄະນະຈັດຕັ້ງພິທີໄດ້ແຈ້ງສັດທາມວນຊົນທຸກທ່ານເຂົ້າປະຈຳທີ່.